ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເມື່ອກີ້ນີ້ມືດມາກ ຄືຝົນຊິຕົກນີ້ພີ່ນ້ອງ. ລົມພັດໝາກມ່ວງ ໝາກມ່ວງຕົກ ໄດ້ປະມານສີ່ຫ້າໝາກແລ້ວ. ໂອ້ຍ ໄປເກັບມາ ປ້າວ່າ ໄປເກັບນຳແມ່ ປ້າວ່າ ໄປເກັບເອົາ ຍັງບໍ່ທັນໄດ້ກິນ. ຢູ່ເຮືອນກັບອໍໂຕ້ສອງຄົນພີ່ນ້ອງ. ບ່າວເຕ້ລາວກໍໄປເຮັດວຽກເນາະ ຫຼານໆ ແລ້ວກະຍ່າ ຍ່າທວດ ແລ້ວກະປ້າເນາະພີ່ນ້ອງ. ເພິ່ນພາກັນຂຶ້ນໄປເທິງພຸ້ນພີ່ນ້ອງ ຂຶ້ນໄປຫຼິ້ນຫຼັກແປດ ທີ່ເພິ່ນມາອັນຜູກແຂນມື້ນັ້ນແຫຼະເນາະພີ່ນ້ອງ. ພາກັນກິນກັນຢູ່ເຮືອນປ້າ ມື້ວານນີ້ກະພາກັນກິນແບ້ກິນຫຍັງ ເພິ່ນໂທນຳເນາະພີ່ນ້ອງ. ອົ້ນກໍບໍ່ໄດ້ເຂົ້າມາແຫຼະ ເພາະວ່າຫາກໍອອກເມືອເນາະພີ່ນ້ອງ. ອອກເມືອ ອົ້ນກໍເອົາພະລົງມາຫົດມາສົງ ແລ້ວກະບູຊົມບູຊາແດ່. ມື້ວານນີ້ກໍວັນສິນໃຫຍ່ ກໍໄດ້ພາກັນອອກມາ. ຫຼັງຈາກກິນມື້ນັ້ນແລ້ວຮຽບຮ້ອຍແລ້ວ ເພິ່ນກໍພາກັນກິນຕໍ່ມື້ວານນີ້. ມື້ນີ້ພາກັນຂຶ້ນໄປກິນຢູ່ຫຼັກແປດ ມື້ນີ້ພີ່ນ້ອງ ປ່ຽນກັນ. ເພິ່ນເອົາລົດໃຫຍ່ໄປເນາະ. ອົ້ນຢູ່ເຮືອນກັບອໍໂຕ້ ອໍໂຕ້ກໍນອນພີ່ນ້ອງ ອໍໂຕ້ນອນຫຼັບພີ່ນ້ອງ. ເອົາປາໂຕໜຶ່ງເອົາອອກຈາກຕູ້ ເຮັດກິນເດີ ມີອົບເປັດອົບຫຍັງເຮັດກິນ. ລາວບອກ ຢາກເຮັດລາບເປັດກໍເຮັດກິນໂລດ ຕອນໃຫ້ຜົວເຈົ້າເລີກວຽກມາ ເຮັດສູ່ລູກສູ່ຜົວກິນ. ເພາະວ່າຄັນໄດ້ຂຶ້ນໄປອັນຫຼັກແປດ ກໍຊິມີມ່ວນມີເມົາຫຍັງກັນຫັ້ນແຫຼະພີ່ນ້ອງເອີຍ. ຄືຊິບໍ່ໄດ້ມາງ່າຍພີ່ນ້ອງ ຄັນບໍ່ລູກເຕົ້າລາວແອບປ້າກໍໄດ້ເນາະພີ່ນ້ອງເນາະ. ບອກໃຫ້ຫຸງເຂົ້າເດີ ເຂົ້າຢູ່ນີ້ ຫຸງເຂົ້າກິນ ເພິ່ນບອກ. ຫຸງເອົາເຂົ້າໃນຕິບກໍມີ ຄັນຢາກກິນຮ້ອນກໍອຸ່ນເອົາ ເພິ່ນບອກ. ເຮັດກິນສູ່ລູກສູ່ຜົວ ເພິ່ນບອກ. ຢູ່ເຮືອນອໍໂຕ້ສອງຄົນເຝົ້າເຮືອນພີ່ນ້ອງເອີຍ. ເພາະວ່າຊິເພິ່ນໄປອັນນັ້ນໝົດລະ ໄປຫຼິ້ນຫຼັກແປດເນາະ. ຕອນນັ້ນບ່າວເຕ້ລາວກໍເລີກວຽກພີ່ນ້ອງເອີຍ. ອົ້ນກໍຈັກຊິເຮັດຫຍັງກິນ ຫິວແລ້ວພີ່ນ້ອງເອີຍ. ນີ້ໝາກມ່ວງອົ້ນໄປເກັບພີ່ນ້ອງ ໄດ້ປະມານສີ່ຫ້າໝາກ ຕົ້ນນີ້ແຫຼະ. ລົມພັດມັນລະຕົກເນາະ ຢູ່ໃນແຮ່ງຊິຕົກຫຼາຍ ຢູ່ໃນ ຫາກບໍ່ກ້າເຂົ້າພີ່ນ້ອງເອີຍ. ສະບາຍດີພີ່ນ້ອງ ມາ ມາ ມາກິນເຂົ້ານຳກັນ ອ້ອມພີ່ນ້ອງ ແກງປາ. ສະບາຍດີພີ່ນ້ອງ ມາກິນເຂົ້ານຳກັນ. ໂຕກຳລັງກິນເຂົ້າພີ່ນ້ອງ ແກງປາ ມີອ້ອມ ມີອົບເປັດພີ່ນ້ອງ. ຍັງ ແມ່ຢູ່ນີ້ລູກ. FC ເພິ່ນກໍຄືຊິຢາກຮູ້ວ່າອົ້ນທ່ຽວເຂົ້າມາສະຫວັນມາຫຍັງເນາະ. ຄືອົ້ນມານີ້ ອົ້ນມີວຽກເດີພີ່ນ້ອງເດີ ອົ້ນມີວຽກຕ້ອງໄດ້ເຮັດໄດ້ທຳ ອົ້ນມາເນາະ. ມື້ອື່ນນີ້ຂ້ອຍມີອັນນັ້ນ ຊິໄປຮັບຈ້າງກັບເອື້ອຍນົກພີ່ນ້ອງ. ມື້ອື່ນນີ້ເພິ່ນຊິແບ່ງເງິນໃຫ້ ວ່າຄັນມຶງມາຊ່ອຍກູ ເພິ່ນວ່າ. ອົ້ນກໍເລີຍຊິໄປເຮັດວຽກນຳເພິ່ນພີ່ນ້ອງ. ແລ້ວກໍມີອັນ ເອື້ອຍນົກນະ ເພິ່ນນະຮັບເຮັດກັບເຂົ້າກັບນ້ຳ ເຮັດຂອງກິນນີ້ແຫຼະ ເພາະວ່າເຮືອນນະ ເພິ່ນຊິເຮັດບຸນ ແລ້ວໃຫ້ເອື້ອຍນົກເຮັດຂອງກິນ ເຮັດອາຫານໃຫ້ ແລ້ວເອື້ອຍນົກໃຫ້ອົ້ນນະໄປຊ່ອຍລ້າງຜັກລ້າງໝີ່ ເຮັດຫຍັງແຫຼະ ເຮັດຂອງຢູ່ຂອງກິນຊ່ອຍກັນກັບເພິ່ນນັ້ນແຫຼະພີ່ນ້ອງ. ແລ້ວກະເພິ່ນຊິແບ່ງສ່ວນໂຕນັ້ນໃຫ້ ເພິ່ນວ່າ. ແລະຖ້າວ່າມຶງຊິລ້າງຖ້ວຍລ້າງບ່ວງນີ້ ມຶງກໍບອກເຂົາຕ່າງຫາກ ໂຕລ້າງຖ້ວຍລ້າງບ່ວງຕ່າງຫາກ. ອົ້ນກໍເລີຍວ່າຊິຮັບລ້າງພີ່ນ້ອງເອີຍ. ເບິ່ງຕົວຈິງກ່ອນເນາະ ຄັນວ່າຢ້ານວ່າເພິ່ນມີຍາດພີ່ນ້ອງເພິ່ນຫັ້ນນະ ເຮັດແລ້ວກໍຢ່າເນາະພີ່ນ້ອງ. ຂ້ອຍກໍຊິເຮັດກັບນ້ອງເອື້ອຍນົກນີ້ ຄັນວ່າເພິ່ນຮັບອົ້ນລ້າງຖ້ວຍແລ້ວ ອົ້ນຄິດວ່າຊິໂທຫານາງຄິງ ໃຫ້ນາງຄິງມາເຮັດນຳພີ່ນ້ອງ ຮັບຈອບພໍໄດ້ເງິນປັນກັນພີ່ນ້ອງ ສອງຫຼານເນາະ. ຫຼານກໍໂທມາໃຫ້ອ້ນຫາງານໃຫ້ ແຕ່ວ່າຊ່ວງນີ້ເພິ່ນຍັງພັກຊົດເຊີຍຢູ່ ພັກສົງການພີ່ນ້ອງເອີຍ. ຖາມວ່າມີບໍ່ວຽກ? ມີ. ອ້ນກໍໄປຖາມໃຫ້ ເພິ່ນຍັງເວົ້າວິດສົງການຈຶ່ງມາໃໝ່ ເພິ່ນບອກ. ງານສ່ວນມາກກໍເພິ່ນຢາກໃຫ້ທ່ຽວເອົາພີ່ນ້ອງເອີຍ ແບບກິນຢູ່ນຳບໍ່ຄ່ອຍມີເນາະພີ່ນ້ອງເນາະ. ຄັນມັນບໍ່ນັ້ນກໍຂ້ອຍຊິເຮັດເອົາເອງພີ່ນ້ອງ ຢ້ານມັນຍາກຫັ້ນນະ ຍາກລົດຍາກລາງ. ປ້າເພິ່ນຖືກລົດຊົນ ແລ້ວກະຢາກໄປຢ້ຽມເພິ່ນ ຍັງບໍ່ໄດ້ໄປພີ່ນ້ອງ ອ້ນກໍໄດ້. ເຮັດຄລິບແດ່ ໄປຖ່າຍຄລິບນຳລູກແດ່ ກິນເຂົ້າກິນນ້ຳນຳລູກແດ່. ປ້າເພິ່ນກໍມີວຽກເຝົ້າເຮືອນໃຫ້ເພິ່ນ ແຕ່ພາລູກຍັງບໍ່ໄດ້ໄປ ລູກຊວນໄປເຮືອນບ່ອນເຮົາຊິໄປເຮັດວຽກນີ້ແຫຼະ ໄປບໍ່ ຊິໄປສູ່ເອົາ ເພິ່ນວ່າບໍ່ມາຮັບກໍຢ່າ ມັນບໍ່ມີໃຜເຝົ້າເຮືອນ ອົດເຝົ້າເຮືອນພີ່ນ້ອງ. ຮ້ອນເອົາ ງ່ວງ. ເຕ້ຈັກຊິເຮັດຫຍັງ ຕ້ອງຖາມບ່າວເຕ້ມາ ຊິຖາມລາວວ່າຊິກິນແບບໃດ ໜຶ້ງບໍ່. ປີ້ງຊີ້ນ ປີ້ງຕຳເຂົ້າປຸ້ນຫຼືວ່າ ໄປລະພີ່ນ້ອງ ຄລິບນີ້ກໍພໍກັນຄລິບໜ້າຈ້າ ພີ່ນ້ອງ ສະບາຍດີພີ່ນ້ອງເອີຍ.